ອງທຶນສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຫຼື ທສວ ໄດ້ມີການຈັດພິທີເຊັນສັນຍາການສະໜອງທຶນບ້ວງເງິນສະສົມຂອງກອງທຶນສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ປະຈຳປີ 2026 ລະຫວ່າງກອງທຶນສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ກັບທາງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ. ຮ່ວມລົງນາມໂດຍທ່ານນາງ ມະນີວອນ ວົງໄຊ ຫົວໜ້າກົມສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ແລະ ທ່ານ ດາວວອນ ພະຈັນທະວົງ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ໂດຍການໃຫ້ກຽດເຂົ້າຮ່ວມເປັນສັກຂີພິຍານຂອງທ່ານ ພຸດທະວັນ ນັນທະວົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ຮອງປະທານສະພາບໍລິຫານກອງທຶນສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ກອງທຶນສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ສະໜອງທຶນໃຫ້ກອງທຶນນາງຟ້າ ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວຄັ້ງນີ້ ມູນຄ່າ 5,000 ລ້ານກີບ ເປັນໄລຍະເວລາ 5 ປີ. ໄລຍະຜ່ານມາ, ກອງທຶນສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ໄດ້ສະໜອງທຶນໃຫ້ກອງທຶນນາງຟ້າຈຳນວນ 500 ລ້ານກີບ ປີ 2020 ຫາ 2025. ກອງທຶນນາງຟ້າຂອງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໄດ້ເຊັນສັນຍາກັບກອງທຶນສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຂອງກະຊວງອຸດສາຫະກຳ ແລະ ການຄ້າ. ເພິ່ນປ່ອຍເງິນກູ້ໃຫ້ພວກເຮົາ 5 ຕື້ ເພື່ອຈະໄປຊ່ວຍ ເອີ້ນວ່າການເຂົ້າຫາແຫຼ່ງທຶນຂອງຈຸລະວິສາຫະກິດ ຊຶ່ງເປັນສະມາຊິກຂອງສະພາການຄ້າພວກເຮົານີ້. ບໍ່ແມ່ນແຕ່ພຽງ 5 ຕື້ ແລະ ຍັງມີເງິນວິຊາການອີກ 100 ລ້ານ ຊຶ່ງເພິ່ນຈະຊ່ວຍໃນຄັ້ງນີ້ນີ້ ເພາະວ່າແຕ່ກ່ອນໄທເຮົາໄດ້ເງິນກູ້ຈາກເພິ່ນ 500 ລ້ານ ແລະ ໄທເຮົາກໍໃຊ້ໜີ້ໝົດລະໃນໄລຍະ 5 ປີ ແລ້ວເພິ່ນໃຫ້ໃໝ່ນີ້ ເພິ່ນໃຫ້ 5,000 ລ້ານ. ອັນນີ້ກໍຂໍຊົມເຊີຍນຳເພິ່ນ ຂໍໃຫ້ສື່ມວນຊົນພວກເຮົານີ້ອອກຂ່າວໃຫ້ນັກທຸລະກິດຂະໜາດນ້ອຍ ເອີ້ນວ່າຈຸລະວິສາຫະກິດ ພວກເຮົາຮູ້ວ່າເຂົາເຈົ້າມີຈຸດປະສົງຢາກຈະກູ້ຢືມເງິນ ເພິ່ນໃຫ້ເຮົາດອກເບ້ຍ 3 ເປີເຊັນ ແຕ່ເຮົາກໍຈະໄປໃຫ້ສະມາຊິກໄທເຮົານີ້ດອກເບ້ຍ 4.5 ເປີເຊັນ 1.5 ກໍເປັນລາຍຮັບຂອງກອງທຶນນາງຟ້າພວກເຮົານີ້ ກໍຊິບໍ່ໄດ້ປ່ອຍຫຼາຍເນາະ 5 ຕື້ ຢາກໃຫ້ຫຼາຍພາກສ່ວນໄດ້ຮັບ ເອີ້ນວ່າຜູ້ລະ 30 ລ້ານບໍ 20 ລ້ານບໍ ຜູ້ຢາກໄດ້ 100 ລ້ານກໍຕ້ອງມີແນວຄ້ຳປະກັນ 100 ລ້ານ 200 ລ້ານ. ອັນນີ້ແມ່ນຢາກຂັບເຄື່ອນ ເອີ້ນວ່າທຸລະກິດ ຫຼືວ່າທຸລະກິດຂອງ ສປປ ລາວນີ້. ຈຸດປະສົງການສະໜອງທຶນຄັ້ງນີ້ ເພື່ອເພີ່ມທຶນຄ້ຳປະກັນສິນເຊື່ອໃຫ້ກອງທຶນນາງຟ້າ ນຳໄປຄ້ຳປະກັນໃຫ້ຈຸລະວິສາຫະກິດທີ່ມີຫຼັກຊັບຄ້ຳປະກັນບໍ່ພຽງພໍ ແຕ່ຕ້ອງການຂໍສິນເຊື່ອຈາກທະນາຄານທຸລະກິດ ໃຫ້ສາມາດເຂົ້າເຖິງແຫຼ່ງທຶນຂອງທະນາຄານທຸລະກິດໄດ້. ນອກຈາກການປະກອບທຶນເພີ່ມໃຫ້ແລ້ວ, ກອງທຶນສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຍັງມີທຶນສົ່ງເສີມວິຊາການ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ຈຸລະວິສາຫະກິດ ຕ້ອງໄດ້ຂຽນບົດສະເໜີໂຄງການຕາມລະບຽບຂອງກອງທຶນ.